ະບາຍດີ FC ສູ່ຜູ້ສູ່ຄົນ, ມື້ນີ້ກໍໂທສາວຂັນຄືເກົ່າ ມາຕໍ່ EP 4 ເນາະ ຊີວິດສາວຂັນຕອນອາຍຸ 5 ປີຫາ 12. ຊຸມເຈົ້າສະໄໝນັ້ນຫັ້ນນະ ລົດໄຖມັນກໍຍັງມີຫຼາຍຄືມື້ນີ້ເນາະ, ໝົດບ້ານກໍມີແຕ່ເຮືອນສາວຂັນນີ້. ເອົາພື້ນຈັກປັ່ນເຂົ້າກໍຍັງມີ ເອົາພື້ນອັນຍາມພາດເຂົ້າກໍໄປພາດເອົາແບບນີ້ ເອົາໄປເຮົາແຮງດຽວ. ສົມມຸດໝູ່ສາວຂັນມີຫຼາຍຄົນເນາະ ສີ່ຫ້າຄົນກໍມີໄປພາດລ້ານຜູ້ນີ້ ມື້ອື່ນກໍໄປພາດລ້ານໝູ່ອີກ. ສອບແລ້ວເຂົ້າຫັ້ນນະ ມື້ຈົນໂພງພາດເຂົ້ານະ. ບັດນີ້ພາດແລ້ວ ແລ້ວກໍເຂົາລະຫວ່ານຫາບເຂົ້າ ກໍຫາບເອົາຈົນແລ້ວ ໄດ້ຫາບໄປຫາບມາ ຫາບມາຫາບໄປ ໄປລະຫວ່ານຫາບເຂົ້າ. ແລ້ວເຈົ້າ ແລ້ວກໍຫາບເຂົ້າຕັກນ້ຳຕອນນັ້ນນະ ຫາພື້ນ ຊີວິດຕອນຍັງນ້ອຍນະ ປະໂພດວ່າທຸກ ຊຸມເຈົ້າເອີຍ. ສະໄໝນັ້ນມີຄືຄູ່ມື້ນີ້ ຄູ່ມື້ຖ່ານກະມີຫາເອົາຖ່ານມາດັງ ຟືນໄຟກໍແຮງໄກ ມີເຫັນຫຸງເຫັນຫົນໄປເລີຍ. ໂທລະທັດ ພັດລົມ ໂທລະສັບ ຄືຄູ່ມື້ນີ້ມີເຫັນເພີ. ຂະໜາດນົມ ສະໄໝນັ້ນກໍຍັງມີນົມ ເຈົ້າເອີຍ. ຢູ່ບ້ານນອກນະ ຢູ່ບ້ານຂ້ອຍນະມີຫາ ມີແຕ່ຂະໜົມມະພ້າວ ຂະໜົມຮ່ອນ. ສ່ວນຫຼາຍເຈົ້າຂັນກໍຊື້ແຕ່ຂະໜົມມະພ້າວ ຈັກຖົງ ຕອນນັ້ນແມ່ນຖົງໜຶ່ງ 50 ກີບບໍ. ເຈົ້າຂັນຍັງທັນໄດ໋ ເງິນ 50 ກີບ ເງິນ 100 ກີບ. ເຂົ້າປຸ້ນກໍຖ້ວຍລະ 100 ຖ້ວຍລະ 100 ຊ່ຳຊິກິນ ເຈົ້າເອີຍ ເຕັມຖ້ວຍ ເຂົ້າປຸ້ນຖ້ວຍລະ 100. ສ່ວນຫຼາຍເຈົ້າຂັນກໍຈະຊື້ແຕ່ຂະໜົມອັນມະພ້າວເນາະ ຂະໜົມມະພ້າວ ມາກ້ອນໜຶ່ງມັນກໍປັນກັນໄດ້ສີ່ຄົນ. ເພາະເຮົາມາຫັນເຄິ່ງ ແລ້ວເຮົາກໍຫັນເຄິ່ງອີກ ຕິ ກ້ອນໜຶ່ງຫານໃຫ້ມັນໄດ້ສີ່ ໃສ່ພໍກິນກັບເຂົ້າກໍໄດ້ ຂະໜົມມະພ້າວມັນໆເນາະ ກິນແລ້ວມັນກໍຍ້ອຍຂ້າງຫັ້ນເດ້. ຂະໜົມມະພ້າວ ພໍເຈົ້າຂັນກໍຄັນໄດ້ຊື້ມັນກໍກຸ້ມໝົດເຮືອນ ແຕ່ວ່າຖ້າເຈົ້າຂັນໄດ້ຊື້ ເຈົ້າຂັນຕ້ອງເອົາກ້ອນໜຶ່ງຜູ້ດຽວ. ອີກກ້ອນໜຶ່ງກໍເຂົາຫານກັນສີ່ຄົນ. ຫາກຜູ້ໃດຊື້ມັນໄດ້ຫຼາຍ ຜູ້ໃດມີຊື້ມັນໄດ້ໜ້ອຍ ແບ່ງກັນຜູ້ລະໜ້ອຍກໍມີແຮງເດີ. ສະໄໝນັ້ນເພິ່ນໄດ້ກິນຂອງແບບນັ້ນຫະ ກໍພໍແຮງ. ຂັ້ນຕອນນີ້ກໍຄືເວລານີ້ເນາະ ເຈົ້າ ລົດກໍບໍ່ມີ ລົດກໍມີເຄີຍເຫັນສະໄໝນັ້ນນະ ຍົນກໍມີເຄີຍເຫັນ. ພໍໄດ້ຍິນສຽງຍົນບາດເລີແລ່ນອອກແຕ່ຫ້ອງ ແລ່ນໄປເບິ່ງຍົນ ໄດ້ເຫັນໄກໆກໍມີແຮງ. ນາຍຄູທີ່ສອນໃນຫ້ອງນະ ມີສອນແລ້ວໄດ້ຍິນສຽງຍົນແຫຼະ ນັກຮຽນແລ່ນແຕ່ຫ້ອງໄປຫາເບິ່ງຍົນ. ຍົນກາຍ ກັບສອງມາ ແຕ່ເກົ່າມີລົດເວດແກ່ໄມ້ຫັ້ນເນາະ ລົດເວດເຂົາແກ່ໄມ້ສຽງດັງວຶ້ນໆຫັ້ນນະ. ຖ້າຍິນສຽງລົດຢູ່ຊິເດີ ແລ້ວກໍແລ່ນວ່າຊັ້ນ ແລ່ນແທ້ແລ່ນວ່າ ແລ່ນອີ່ໂລ ປົກ ຄັນວ່າໜາມເກາະເຊີກໍດຶງໄປເລີຍ ເຊີຂາດ ຍົກເວັ້ນແຕ່ມັນເກາະຫູແລ້ວຢຸດ. ຄວາມຢ້ານ ລົດວີໂກ້ ລົດດຽວນີ້ບໍ່ເຄີຍເຫັນ ເພາະແຕ່ເກົ່າເນາະ ສະໄໝນັ້ນ ມັນມີຮອດລົດ. ແຕ່ຕອນສາວຂັນຍັງນ້ອຍ ຕອນນັ້ນສາວຂັນເປັນຫາເງິນໄດ໋ຊຸມເຈົ້າເອີຍ ກັບໝູ່ເນາະ ເພາະວ່າຕອນນັ້ນຍັງເດັກນ້ອຍຫັ້ນນະ ເຂົາຈະໄປຫາກ້ານເຂັດມາຂາຍຕອນນັ້ນ ໄປກ້ານເຂັດມາຂາຍກໍມີເດ້ ເຈົ້າ ໝໍ້ໄຟ ຄືຕໍ່ໄລຍະຕໍ່ມາມັນມີກະບອງເຈົ້າ ກະບອງທີ່ເຂົາເອົາໄມ້ນ້ຳຂະຫຍ່າງເຊີ ແລ້ວເຂົາກໍໄປຕຳເຊີຫອນດອກຫັ້ນນະ ແລ້ວເຂົາກໍເອົາເຊີກະບັ້ງໄມ້ ກະບັ້ງໄມ້ແຫຼະ ຄືບັ້ງເຂົ້າຫຼາມບ້ານເຮົາແຫຼະ ແລ້ວເຂົາກໍໄປຈູດ ແລ້ວກໍໄປກ້ານເຂັດ ເກັບເຂັດນ້ອຍມາຂາຍ. ແຕ່ເກົ່າຖ້ວຍ 2000 ເຂັດນ້ອຍຫັ້ນນະ ພໍໄດ້ມື້ແລກມັນໄປກ້ານເຂັດ ໄປກ້ານເຂັດມາ ຮູ້ວ່າແລ້ວມາກັບມາຫູຄວັນດຽວ ເພາະຂີ້ກະບອງມັນຖືກໄຟແລ້ວມັນກໍຄວັນເນາະ ຄວັນແລ້ວເຮົາຫາຍໃຈແລ້ວມັນກໍສູບລົງໄປ ແລ້ວກໍຫູດັງກໍດຳ ໜ້າກໍດຳ ມາກ ພໍໄດ້ຫູຄວັນດຽວ ໄປຂາຍໄດ້ມື້ລະສອງຖ້ວຍ ມື້ສາມ